15 ກໍລະກົດ 2026 ນີ້ ທີ່ວັດອະມາຕະຍາລາມ ເມືອງຈຳປາສັກ ແຂວງຈຳປາສັກ ໄດ້ມີການຈັດພິທີວາງສີລາລຶກການກໍ່ສ້າງພະທາດລັດຕະນະມະນີສີຈຳປາ ໂດຍການເຂົ້າຮ່ວມເປັນປະທານຝ່າຍສົງຂອງພະອາຈານໃຫຍ່ມະຫາສຸວັນ ຈັນທະລາດ, ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນລາວ, ອົງຊ່ວຍປະທານສູນກາງ ອພສ ລົງເລິກວຽກງານ ອພສ ບັນດາແຂວງພາກໃຕ້, ທັງເປັນປະທານ ອພສ ແຂວງຈຳປາສັກ, ພ້ອມທັງພະເຖລານຸເຖລະ ແລະ ການໃຫ້ກຽດເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ສົມສີ ມະນີນິນ ຫົວໜ້າຄະນະຈັດຕັ້ງແຂວງ, ທ່ານນາງ ວາດສະໜາ ສິລິມາ ປະທານແນວລາວສ້າງຊາດແຂວງ, ທ່ານ ວິໄລສັກ ສຸນທອນ ເລຂາພັກເມືອງຈຳປາສັກ, ພ້ອມດ້ວຍມວນຊົນ ແລະ ພຸດທະສາສະນິກະຊົນເຂົ້າຮ່ວມ. ໃນພິທີ ທ່ານ ວິໄລສັກ ສຸນທອນ ໄດ້ລາຍງານໃຫ້ຮູ້ເຖິງປະຫວັດຄວາມເປັນມາຂອງວັດອະມາຕະຍາລາມ, ເຊິ່ງເປັນວັດເກົ່າແກ່ທີ່ສ້າງຕັ້ງຂຶ້ນໃນປີ ຄ.ສ. 1884, ພ.ສ. 2427 ໂດຍການອຸປະຖຳຂອງເຈົ້າຍຸຕິທຳມະທອນ ຜູ້ປົກຄອງນະຄອນຈຳປາສັກໃນເວລານັ້ນ. ຕະຫຼອດໄລຍະ 142 ປີຜ່ານມາ, ວັດແຫ່ງນີ້ມີເຈົ້າອະທິການວັດປົກຄອງສືບທອດກັນມາທັງໝົດ 16 ອົງ. ໃນນີ້ ຍຸກທີ່ຮຸ່ງເຮືອງທີ່ສຸດແມ່ນສະໄໝພະຄູມ້າວ ອົງຄະວະໂຣ ຄ.ສ. 1921 ຫາ 1967 ເຊິ່ງເພິ່ນໄດ້ສ້າງໂຮງຮຽນປະລິຍັດຕິທຳ ສອນທັງທາງໂລກ ແລະ ທາງທຳ ໃຫ້ແກ່ພະສົງສາມະເນນ ແລະ ເຍົາວະຊົນ. ນອກຈາກນີ້, ວັດອະມາຕະຍາລາມຍັງເປັນສະຖານທີ່ປະຫວັດສາດທີ່ເຄີຍໄດ້ຮັບກຽດຕ້ອນຮັບ ພະນະທ່ານ ໄກສອນ ພົມວິຫານ ອະດີດປະທານປະເທດ ທີ່ໄດ້ເດີນທາງມາຢ້ຽມຢາມຮ່ວມກັບທ່ານພົນເອກ ອິດສະລະພົງ ໜູນພັກດີ ອະດີດຜູ້ບັນຊາການກອງທັບບົກໄທ, ເຊິ່ງເຄີຍມາພັກພາອາໄສ ແລະ ຮ່ຳຮຽນຢູ່ສະຖານທີ່ແຫ່ງນີ້ໃນໄວເຍົາ. ສຳລັບໂຄງການກໍ່ສ້າງພະທາດລັດຕະນະມະນີສີຈຳປາ ແມ່ນມີຄວາມໝາຍອັນເລິກເຊິ່ງ, ໂດຍຄຳວ່າລັດຕະນະໝາຍເຖິງພະລັດຕະນະໄຕ, ມະນີໝາຍເຖິງແກ້ວທີ່ມີຄຸນຄ່າສູງ ແລະ ຄວາມຈະເລີນຮຸ່ງເຮືອງ, ສ່ວນສີຈຳປາໝາຍເຖິງສີສັນ ແລະ ຄຸນຄ່າຂອງເມືອງມໍລະດົກໂລກຈຳປາສັກ. ພະທາດອົງນີ້ສ້າງຂຶ້ນເພື່ອເປັນສະຖານທີ່ກາບໄຫວ້ສັກກາລະບູຊາ, ເປັນບ່ອນບັນຈຸພະສາລີລິກະທາດ, ພະພຸດທະຮູບເກົ່າແກ່, ຄຳພີໃບລານ, ອັດຖິຂອງພະສົງຜູ້ປະຕິບັດດີ, ປະຕິບັດຊອບ ແລະ ວັດຖຸບູຮານອັນເປັນມໍລະດົກທ້ອງຖິ່ນ, ທັງເປັນການເຕົ້າໂຮມຄວາມສາມັກຄີຂອງອົງການພຸດທະສາສະໜາ. ໂຄງສ້າງຂອງພະທາດຈະເປັນຮູບຊົງແປດຫຼ່ຽມ, ຂະໜາດ 8 ຄູນ 8 ແມັດ, ຕີນພະທາດມີຂະໜາດ 14 ຄູນ 14 ແມັດ, ພື້ນທີ່ລະບຽງ 30 ຄູນ 30 ແມັດ ແລະ ມີຄວາມສູງຈາກລະບຽງຫາຈອມທາດ 21 ແມັດ. ເທິງລະບຽງທັງສີ່ແຈຈະມີຫໍໄຫວ້ເກຈິອາຈານ, ໂດຍຈະນຳໃຊ້ສິລະປະວັດທະນະທຳລາວ ປະສົມປະສານລະຫວ່າງສິລະປະລ້ານຊ້າງ ແລະ ທ້ອງຖິ່ນລາວໃຕ້. ໂຄງການນີ້ຄາດຄະເນງົບປະມານການກໍ່ສ້າງໄວ້ທີ່ 6 ຕື້ກວ່າກີບ, ເຊິ່ງໄດ້ມາຈາກແຮງສັດທາຂອງສິດສານຸສິດ ແລະ ພຸດທະບໍລິສັດທັງພາຍໃນ ແລະ ຕ່າງປະເທດ, ໂດຍມີກຳນົດເວລາການກໍ່ສ້າງໃຫ້ສຳເລັດພາຍໃນ 18 ເດືອນ. ໃນໂອກາດອັນສະຫງ່າລາສີນີ້, ທ່ານ ສົມບູນ ເຮືອງວົງສາ ໄດ້ຕາງໜ້າໃຫ້ຄະນະພັກ ແລະ ອົງການປົກຄອງແຂວງຈຳປາສັກ ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ເຈົ້າພາບ, ເຈົ້າສັດທາ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮ່ວມແຮງຮ່ວມໃຈກັນຫ້າງຫາກະກຽມຄວາມພ້ອມຮອບດ້ານ ຈົນສາມາດຈັດພິທີວາງສີລາລຶກໄດ້ຕາມແຜນການ. ພ້ອມດຽວກັນນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ອົງການປົກຄອງເມືອງຈຳປາສັກ ແລະ ຄະນະຮັບຜິດຊອບຈົ່ງພ້ອມກັນເປັນເຈົ້າພາບໃນການຕິດຕາມ ແລະ ຄຸ້ມຄອງການກໍ່ສ້າງໃຫ້ເປັນໄປຕາມແບບແຜນທີ່ກຳນົດໄວ້, ຮັບປະກັນໃຫ້ສຳເລັດທັນເວລາ, ເພື່ອສ້າງໃຫ້ພະທາດແຫ່ງນີ້ກາຍເປັນສູນລວມຈິດໃຈ, ເປັນບ່ອນອະນຸລັກຮັກສາວັດທະນະທຳອັນດີງາມ ແລະ ກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳທີ່ສຳຄັນຂອງເມືອງມໍລະດົກໂລກຈຳປາສັກໃນອະນາຄົດ. ໃນພິທີຍັງໄດ້ດຳເນີນການທາງພຸດທະສາສະໜາ ແລະ ຮັບຟັງການໃຫ້ຄຳໂອວາດດ້ານພະທຳຄຳສອນຂອງພະອາຈານໃຫຍ່ມະຫາສຸວັນ ຈັນທະລາດ ເພື່ອຄວາມເປັນສິລິມົງຄຸນຕື່ມອີກ.